ສະບາຍດີ, ມື້ນີ້ເຮົາຈະມາແນະນຳໂປຣແກຣມຂາຍເຄື່ອງເນາະ, ກໍແບບຮ້ານອາຫານຂະໜາດນ້ອຍ ແບບປະເພດຕຳ ປະເພດຫຍັງນີ້ເນາະ. ຖ້າສົນໃຈກໍດາວໂຫຼດມາທົດລອງນຳໃຊ້ໄດ້ເນາະ ທີ່ລິງວິດີໂອເນາະ. ມາເບິ່ງອັນໜ້າຕ່າງຂອງແອັບ ເຮົາກໍພັດທະນາຂຽນຂຶ້ນໃນແພລດຟອມຂອງ Excel ເນາະ, ກໍຈະມີໜ້າຕາແບບນີ້ເນາະ. ກົດເຂົ້າໄປເປີດເບິ່ງເນາະ. ທົດລອງນຳໃຊ້ໄດ້ຟຣີເນາະ. ຖ້າຕ້ອງການຢາກຈະຂຽນໂປຣແກຣມທີ່ພັດທະນາດ້ວຍ Excel ນີ້ເນາະ ໃນການສ້າງໃບບອກໃບບິນຕ່າງໆ ກໍສາມາດສອບຖາມເຮົາໄດ້ເພີ່ມເຕີມເນາະ. ມາເບິ່ງໜ້າລັອກອິນເນາະ, ລະຫັດກໍຄືວ່າ 123456 ເນາະ ລະຫັດ. ກົດເຂົ້າໄປ ຕົວນີ້ກໍປະມານສົມບູນປະມານ 90% ເນາະ, ເພາະວ່າເຮົາກໍບໍ່ມີພື້ນຖານໃນການຂາຍເຄື່ອງເນາະ, ເຮົາກໍບໍ່ຈັກອັນຄວາມຕ້ອງການວ່າມັນຈະເປັນແນວໃດ, ເຮົາຕາມຄວາມເຂົ້າໃຈຂອງເຮົາຊື່ໆເນາະ. ມັນຈະມີອັນໜ້າຕາເມນູຢູ່ນີ້ເນາະ, ສັ່ງບິນອາຫານ ເພີ່ມລາຍການອາຫານ ສະຖານທີ່ຕັ້ງຮ້ານ ເບິ່ງໃບບິນ ລາຍງານ ປັບປຸງໂປຣແກຣມຕ່າງໆເນາະ. ເຮົາມາເບິ່ງໃບບິນເນາະ, ເປີດການຂາຍນີ້ມັນຈະມີໃຫ້ເລືອກຢູ່ ຄືວ່າກິນໃນຮ້ານ ແລ້ວກໍຈະໃສ່ຖົງເມືອເນາະ, ມີສອງພາກສ່ວນເນາະ. ກໍຈະມີເລືອກໂຕະ ເລືອກຄິວຕ່າງໆເນາະ. ເຮົາຈະສາທິດໃຫ້ເບິ່ງກ່ອນເນາະ, ກິນໃນຮ້ານເນາະ. ເຮົາຈະເລືອກໂຕະເນາະ, ຖ້າວ່າມີໂຕະ ໂຕະສາມເນາະ ມາ ເຮົາກໍຈະກົດເປີດໂຕະເນາະ. ເປັນຮ້ານອາຫານຂະໜາດນ້ອຍເນາະ, ສາມາດປັບແຕ່ງແກ້ໄຂໄດ້ເນາະ, ໃສ່ວັນທີເນາະ ວັນທີ 26 ມື້ນີ້. ຕົວຢ່າງລູກຄ້າມາເນາະ ສັ່ງຕຳເນາະ, ເຮົາກໍຈະພິມຕຳ ຕຳຊົ່ວເນາະ ສອງຊຸດ 70 ກໍເພີ່ມເຂົ້າໄປນີ້ເນາະ. ສັ່ງເປັບຊີ ເປັບຊີເນາະ ຕຸກໃຫຍ່ເນາະ ຕຸກໜຶ່ງເນາະ. ນ້ຳກ້ອນເນາະ ຕົວຢ່າງເດີ ຕົວນີ້ເນາະ ເປັນຕົວຢ່າງ. ມັນຈະບໍ່ສາມາດເພີ່ມຊ້ຳກັນໄດ້ເນາະ ຕົວນີ້ເນາະ. ຕົວຢ່າງມັນມີຢູ່ສາມລາຍການເນາະ, ເຮົາກໍຈະສົ່ງຄົວເນາະ, ສົ່ງຄົວ ຫຼື ສົ່ງອັນເດັກເສີບຫຍັງກໍສົ່ງໄປເນາະ, ກົດສົ່ງເນາະ. ພໍເຮົາຮັບບິນລູກຄ້າເປີດໂຕະສາມແມ່ນເນາະ, ກໍຈະລົງລາຍການອາຫານແລ້ວສົ່ງຄົວເນາະ. ກໍສາມາດປັບແຕ່ງໄດ້ເນາະ, ທົດລອງນຳໃຊ້ເບິ່ງວ່າມັນສອດຄ່ອງຫຼືບໍ່ສອດຄ່ອງເນາະ. ມັນກໍຈະມີບິນຮ້ານອາຫານແບບນີ້ເນາະ, ເປັນບິນແບບນີ້ເນາະ. ໂລໂກ້ອະໄລກໍສາມາດເລືອກໃສ່ເອງໄດ້ເນາະ, ໂຕະສາມ ເປີດໂຕະສາມລາຍການ ແລ້ວກໍສົ່ງໃຫ້ເດັກເສີບໄປເອົາມາສົ່ງໂຕະນັ້ນ ສາມໂຕະເນາະ. ເມື່ອເຮົາສົ່ງຄົວແລ້ວ ມັນກໍຈະຂຶ້ນວ່າລາຍການໜຶ່ງເນາະ. ຖ້າວ່າໂຕະສາມ ບາດນີ້ລູກຄ້າໃສ່ຖົງເມືອເນາະ ກໍຈະໃສ່ຄິວເນາະ, ເລືອກຄິວເນາະ. ສົມມຸດມີຫຼາຍຄົນ ເຮົາກໍຈະໃສ່ເປັນຄິວໄປ ຄິວໜຶ່ງ ຄິວສອງ ຄິວສາມ ຄິວທີໜຶ່ງເນາະ. ເປີດຄິວແລ້ວເຮົາກໍຈະເລືອກເນາະ ປະເພດຕຳເນາະ, ສັ່ງຕຳ ຕຳປູປາຮ້າສອງເນາະ. ຖ້າສົ່ງຄົວເລີຍເນາະ ເພາະວ່າລູກຄ້າໃສ່ຖົງເມືອ ຈະສັ່ງລາຍການດຽວໃສ່ເນາະ, ເຮົາບໍ່ທັນເຊັກບິນ ສົ່ງຄົວກ່ອນເນາະ. ມັນກໍຈະສົ່ງຄົວ ຕຳປູປາຮ້າສອງເນາະ, ເຮົາໃສ່ສອງເມື່ອກີ້ນີ້ ສອງ ຈຳນວນສອງ ສອງຄົກ. ແລ້ວມີລູກຄ້າມາໂຕະອີກເນາະ, ມາເປີດໂຕະນີ້ເນາະ, ໂຕະທີເກົ້າ ສະມານີ້ລູກຄ້າເລືອກນັ່ງໂຕະເກົ້າເນາະ. ສັ່ງເບຍເນາະ, ບາດນີ້ເອົາເບຍ ເບຍລາວເອົາສີ່ແກ້ວເນາະ, ນ້ຳກ້ອນຖັງໜຶ່ງເນາະ. ສົ່ງເດັກເສີບເນາະ, ສົ່ງຄົວ ສົ່ງເດັກເສີບເຂົາຈັດມາໃຫ້ໂຕະເກົ້າເນາະ. ໜ້າການຂາຍເນາະ ກໍງ່າຍໆເນາະ, ສາມາດປັບແຕ່ງໄດ້ເນາະ. ມັນກໍຂຶ້ນເບຍສີ່ ນ້ຳກ້ອນໜຶ່ງເນາະ, ສົ່ງຄົວໄດ້ເນາະ. ຕົວນີ້ມາເບິ່ງລູກຄ້າບັດນີ້ ເຂົາຕ້ອງການ ເຮົາຈະເຊັກບິນເນາະ, ເຊັກບິນເນາະ. ເຮົາຈະມາເລືອກຄິວເນາະ, ຄິວທີໜຶ່ງ ທີ່ເຂົາເຊັກບິນມີໜຶ່ງລາຍການ, ເຮົາຈະມາໄລ່ເຊັກບິນ ເຮົາກໍບໍ່ໃສ່ເງິນເນາະ. ຖ້າມີສ່ວນລົດກໍໃສ່ສ່ວນລົດ, ຖ້າບໍ່ມີເຮົາກໍບໍ່ໃສ່ເນາະ. ຕົວຢ່າງເຮົາຮັບເງິນນີ້ 120,000 ເນາະ, ຮັບ 120,000 ເນາະ, ທອນ 10,000 ເນາະ, ເຊັກບິນກ່ອນຈ່າຍເນາະ. ເຊັກບິນຄົນຈ່າຍກໍຄວາມໝາຍວ່າໃຫ້ລູກຄ້າໄປເບິ່ງກ່ອນວ່າ ຕົວຢ່າງນີ້ເນາະ ນີ້ເຊັກບິນກ່ອນຈ່າຍເນາະ ມີສອງ ຖ້າລູກຄ້າວ່າ ໂອ້ ຂ້ອຍປ່ຽນໃຈແລ້ວ ຂ້ອຍຢາກສັ່ງໜຶ່ງເນາະ ຕົວນີ້ມັນຈະປ່ຽນບໍ່ໄດ້ເນາະ ປະເພດອາຫານນີ້ເຮົາຈະປ່ຽນບໍ່ໄດ້ເນາະ ຈະເອົາສັ່ງໜຶ່ງກໍບໍ່ໄດ້ເນາະ. ແປວ່າເຮົາຍັງບໍ່ທັນໄດ້ເຊັກບິນເມື່ອເທື່ອເດີ ຕົວນີ້ເດີ ເຮົາຈະຈ່າຍເຊັກບິນໃໝ່ເອົາ ເຊັກບິນນະ ເຊັກບິນຈະປິດບິນປິດໂຕະໄປເລີຍເນາະ ຈະບໍ່ສາມາດບິນຍ້ອນຫຼັງໄດ້ ໂປຣແກຣມຕົວນີ້ເນາະ ກະມີສ່ວນລົດອອກນີ້ເນາະ. ເປັນບິນແນວນີ້ສາມາດປັບແຕ່ງໄດ້ເນາະ ພິມໃສ່ເຈ້ຍຂະໜາດ 12 ເຈ້ຍ A4 ຫານເຄິ່ງເນາະ ຕົວນີ້ເຮົາຕັ້ງໄດ້ເນາະ ໜ້າເຈ້ຍນີ້ ແປວ່າເຮົາປິດໂຕະນີ້ເຮົາຈ່າຍເນາະ ເຊັກຖົງເມືອກໍບໍ່ມີແລ້ວເນາະ ເພາະເຮົາໄດ້ຈ່າຍເຊັກບິນແລ້ວ ເຮົາຈະມາເຊັກບິນໂຕເກົ່າເນາະ ໂຕເກົ່ານີ້ ເອົາ ເພິ່ນບອກເຊັກບິນ ເພິ່ນບໍ່ພໍ ເພິ່ນຈະສັ່ງເບຍມາເຕີມເນາະ ກະຈະພິມເບຍມາເຕີມອີກເນາະ ເພິ່ນສັ່ງໄປແລ້ວສີ່ແກ້ວ ເພິ່ນຕ້ອງການເບຍໃໝ່ອີກເນາະ ເພິ່ນ ເພິ່ນຕ້ອງການເບຍ ເຮົາຈະກົດແກ້ໄຂເນາະ ເພາະວ່າເພິ່ນຕ້ອງການສັ່ງເບຍມາໃໝ່ເນາະ ແກ້ໄຂຈຳນວນຈາກສີ່ນີ້ ເພິ່ນເອົາມາໃໝ່ອີກສອງເປັນຫົກເນາະ ຈະກົດອັບເດດເນາະ ສັງເກດວ່າມັນຈະເປັນອັບເດດເນາະ ຈະສົ່ງ ໂປຣແກຣມມັນຍັງບໍ່ທັນສົມບູນ 100% ເທື່ອເນາະ ມັນຍັງມີບັກໜ້ອຍໜຶ່ງເນາະ ສົ່ງຄົວເນາະ. ເຮົາມາເພີ່ມສອງເປັນຫົກເນາະ ມັນຈະສົ່ງຄົວທີສອງ ເພາະວ່າເຮົາກິນແລ້ວສີ່ແກ້ວເນາະ ໂຕນີ້ເນາະ ມັນຈະລົບໃຫ້ເຮົາແບບໂອໂຕ້ເນາະ ມັນກໍເປັນສົ່ງຄົວແລ້ວ. ບາດເຮົາມາເຊັກບິນເນາະ ລາຍເງິນ ເຮົາຮັບເງິນມາ 200,000 ເນາະ ເຊັກບິນກ່ອນຈ່າຍເນາະ ໄປຖາມເຊັກໃຫ້ລູກຄ້າເຊັກຄືນວ່າ ເຈົ້າກິນຖືກແລ້ວບໍ່ ຈຳນວນເບຍນີ້ຫົກແກ້ວເນາະ ຖ້າວ່າເຈົ້າຈະສົ່ງຄືນຫວາ ຂ້ອຍຈະສົ່ງຄືນສອງແກ້ວ ຂ້ອຍກິນບໍ່ທັນເບິດນີ້ເນາະ ເຮົາຈະມາແກ້ໄຂໂຕນີ້ເນາະ ກັບສົ່ງຄືນສອງແກ້ວເນາະ ສົ່ງຄືນນີ້ເນາະ ເຮົາບໍ່ສົ່ງຄົວກໍໄດ້ເນາະ ໂຕນີ້ນະ ເຮົາຈະໄລ່ເງິນເລີຍເນາະ ສົ່ງຄືນສອງແກ້ວ ມັນຈະຖືກຢູ່ 75 ເຮົາຮັບເງິນມາ 80,000 ເນາະ ຈະເຊັກບິນເລີຍເນາະ ຖ້າລູກຄ້າຄອນເຟີມວ່າໄດ້ກິນສ່ຳນີ້ເນາະ ຈ່າຍເຊັກບິນເລີຍ. ມັນກໍຈະເປັນເບຍນີ້ເນາະ ສົ່ງຄືນສີ່ແກ້ວ ກິນສອງ 75,000 ກໍມີຄ່າວໆປານນີ້ເນາະ ການປິດໂຕະ ຍັງໂຕະທີສາມເນາະ ໂຕະທີສາມກໍເຮົາກໍປິດໂຕະໄດ້ເລີຍເນາະ 110,000 ຮັບເງິນມາ 120,000 ປິດບິນເລີຍກໍໄດ້ເນາະ ເອົາກໍໃຫ້ ມັນກໍຈະປິດບິນ ປິດບິນໃຫ້ເຮົາແນວນີ້ເນາະ ສາມາດເລືອກປັບແຕ່ງໄດ້. ໜ້າຂາຍກໍຈະໝົດພຽງເທົ່ານີ້ເນາະ ໜ້າການຂາຍໂຕະຕັ້ງຊື່ ສັງເກດເບິດລະ. ເບິ່ງເພີ່ມລາຍການອາຫານເນາະ ລາຍການອາຫານຖ້າມີການປ່ຽນແປງຕ່າງໆ ເຮົາກໍສາມາດເພີ່ມໄດ້ເນາະ. ໃນນີ້ແມ່ນມີຢູ່ຫຼາຍຢູ່ເນາະ ຖ້າຕ້ອງການເພີ່ມເຮົາກໍພິມເພີ່ມເຂົ້າເນາະ. ແກ້ໄຂ ເຮົາແກ້ໄຂລາຄາ ເຮົາກໍສາມາດແກ້ໄຂລາຄາຕົວນີ້ເນາະ. ສົມມຸດເຮົາໃສ່ຕຳຕົວນີ້ເປັນ 50,000 ແລ້ວກໍແກ້ໄຂ ກົດອັບເດດເນາະ ມັນກໍຈະເປັນ 50 ເລີຍເນາະ. ຄັນຢາກລົບກໍລົບ ກົດລົບເລີຍເນາະ ກົດລົບ ກໍງ່າຍໆເນາະ ຕົວນີ້. ສະຖານທີ່ຕັ້ງເນາະ ຕົວນີ້ເຮົາໃສ່ຮ້ານອາຫານຕຳແຊບ ຕັ້ງຢູ່ບ້ານໄຊສະອາດ ເມືອງສາມັກຄີໄຊ ແຂວງອັດຕະປື ເບີໂທເນາະ. ບັນທຶກປ່ຽນໃໝ່ເນາະ ຖ້າການປ່ຽນໃໝ່ກໍບັນທຶກ ຕົວນີ້ມັນຈະໄປໂຊຢູ່ໜ້າບິນ ງ່າຍໆເນາະ. ການເບິ່ງລາຍງານກໍເລືອກຕາມຊ່ວງເວລາໄດ້ ເຮົາຈະມາເລືອກເບິ່ງລາຍການທີ່ເຮົາໄດ້ບັນທຶກເນາະ. ມື້ນີ້ເນາະ ມັນມີຫຍັງກໍຄົ້ນຫາເບິ່ງເນາະ ມັນກໍຈະລວມໃຫ້ເຮົາແນວນີ້ເນາະ. ຂາຍເບຍມານີ້ 24 ແກ້ວແລ້ວ ໃນຊ່ວງເວລາວັນທີ 1 ຫາວັນທີ 7 26 ນີ້ເນາະ. ກໍສາມາດພິມບິນອອກມາເຊັນໄດ້ເນາະ. ບິນມັນກໍຈະເປັນປະມານແບບນີ້ເນາະ ສາມາດປັບແຕ່ງໄດ້ເນາະ. ຍອດຂາຍແຕ່ລະເດືອນແຕ່ລະວັນ ເຮົາກໍສາມາດເບິ່ງໄດ້ວ່າເຮົາຂາຍຍອດຂາຍໄດ້ສ່ຳໃດເນາະ. ການລາຍງານກໍຈະມີສ່ຳນີ້ເນາະ. ຖ້າວ່າເຮົາຕ້ອງການຈະປັບປຸງແກ້ໄຂໂປຣແກຣມກໍປັບປຸງແກ້ໄຂເນາະ. ກໍຈະມີປະມານຄ່າວໆສ່ຳນີ້ເນາະ. ໜ້າຕາລະບົບ ລະຫັດຜ່ານເນາະ ອັນຕົວນີ້ກໍສາມາດປ່ຽນແປງໄດ້ເນາະ. ການເຮົາໃສ່ໃນນີ້ກໍໄດ້ເນາະ. ຕົວນີ້ມັນທັນປີນຳໃຊ້ໂປຣແກຣມເນາະ ກໍຈະມີຄ່າວໆແບບນີ້ເນາະ. ຖານຂໍ້ມູນທີ່ເຮົາໄດ້ບັນທຶກມາເນາະ ກໍຈະມີແບບນີ້ເນາະ. ສາມາດເອັກພອດອອກໄປເບິ່ງໄດ້ເນາະ. ຈະມີຄິວ ມີໂຕະຫຍັງຕ່າງໆເນາະ. ຕົວນີ້ກໍສົ່ງກົວ ຣີພອດ ກໍຈະມີຄ່າວໆແບບນີ້ເນາະ. ຖ້າສົນໃຈຕ້ອງການຢາກນຳໃຊ້ໂປຣແກຣມນີ້ ກໍສາມາດໂຫຼດໄດ້ທີ່ລຸ່ມວິດີໂອໄດ້ເດີ. ນຳໃຊ້ທົດລອງຟຣີເນາະ. ຖ້າຕ້ອງການປັບແຕ່ງຕົວໃດກໍລົມກັນຕື່ມເນາະ ສາມາດປັບປຸງແກ້ໄຂໄດ້ເນາະ. ຖ້າເຮົາໂຫຼດໂປຣແກຣມໄປແລ້ວ ມັນບລັອກມັນຫຍັງ ເຮົາກໍສາມາດເຊັບຊື່ໃໝ່ເນາະ. ຖ້າເຮົາໂຫຼດໄປ ມັນບລັອກ ມັນບໍ່ອ່ານໄຟລ໌ PDF ໄຟລ໌ Excel ໄຟລ໌ VBA ເຮົາກໍປ່ຽນຊື່ໄຟລ໌ໃໝ່ ແລ້ວກໍຄອນເນັກໃໝ່ ຕັ້ງໃໝ່ເນາະ. ມັນກໍຈະມີຮູບຕ່າງໆເນາະ. ຕິດຕັ້ງ ໂຫຼດໂປຣແກຣມໄດ້ກໍຈະຕິດຕັ້ງຟອນເພັດສະຫຼານ ແລ້ວກໍຟອນໂນໂຕແຊນລາວເນາະ. ຕິດຕັ້ງຟອນຕົວນີ້ເນາະ ດັບເບິນຄລິກ ຕິດຕັ້ງຕົວນີ້ເນາະ ໃຫ້ມັນສົມບູນ ເພາະວ່າເຮົາໃຊ້ຟອນໂນໂຕແຊນໃນການໃສ່ບິນອາຫານຕ່າງໆເນາະ. ກະຈະມີຄ່າວໆພຽງສ່ຳນີ້ແຫຼະເນາະ. ຂໍຂອບໃຈ.